ກະທັກທາຍສະບາຍດີພໍ່ແມ່ພີ່ນ້ອງ ມາພົບພໍ້ກັນໃນບັນຍາກາດຍາມຄ່ຳຄືນ ທາງບ້ານສາວລິກກີ້ເນາະ. ມື້ນີ້ເຮົາຊິເຮັດຫຍັງກິນ? ເຮັດພັນປາສູ່ກິນເນາະ ໝູ່ມາຫາ ພັນປາ ກະໄດ້ປີ້ງປາສູ່ ເຮົາຊິເຮັດປາເຜົາກິນເນາະ ຫຼືວ່າທາງລາວເອີ້ນພັນປາເນາະ. ກ່ອນອື່ນໝົດກະ ສາວລິກກະເປັນແມ່ບ້ານແມ່ເຮືອນທີ່ດີ ເປັນເຊຟອີກມື້ນີ້ເນາະ. ເຊຟກະທະຮົ່ວ ເປັນເຊຟກະທະເຫຼັກ ເຊຟກະທະຮົ່ວລາວວ່ານີ້ເນາະ. ປາກະໂຕບັກໃຫຍ່ຂະໜາດເດີ ຄັກໆ ມື້ນີ້ຄັກ ໆ ປາສົດໆໃໝ່ໆ ຕັກມາຈາກໜອງເລີຍ. ບັນຍາກາດຍາມຄ່ຳຄືນເນາະ ທາງບ້ານສາວລິກກີ້ ຂະນະນີ້ເວລາ 6 ໂມງກວ່າໆ. ເຮືອນຊານບ້ານຊ່ອງກະຊິປະມານນີ້ແຫຼະ. ເພິ່ນຕ້ອນຮັບສາວນິດໂດຍການເຜົາ ປີ້ງປາ ຫຼືວ່າຊິເຮັດພັນປາເນາະມື້ນີ້. ເອົາມາເບິ່ງສູດເດັດ ແຈ່ວ ສູດເດັດກະຢູ່ໃນແຈ່ວ ແຊບກະຢູ່ໃນແຈ່ວເຮົານີ້ແຫຼະ. ສູດຫຍັງນີ້? ສູດສາວລິກ ພິເສດ ອະລ່ອຍໄມ່ຊ້ຳ ຈຳສູດໄມ່ໄດ້ເນາະ. ເພິ່ນກຳລັງຊິເຮັດແຈ່ວເດີ ສາວລິກກີ້. ສາວນິດກະຊິມາອາໄສຢູ່ບ້ານຂອງລາວປະມານເດືອນໜຶ່ງ. ໂອ້ຍ ມາຢູ່ເລີຍແຮ່ງດີເນາະ ບໍ່ມີໝູ່. ເພິ່ນວ່າມາຢູ່ເລີຍແຮ່ງດີ ເພິ່ນວ່າແຮ່ງບໍ່ມີໝູ່ ເພິ່ນວ່າ ບໍ່ມີຄູ່ອີກ. ໂສດປ່ຽວດຽວດາຍ. ຫາກວ່າໄປບົນເລື່ອງຜູ້ບ່າວ ມັນກະ ບ່າວກໍບໍ່ມາຫາເຮົາເດ້. ຂະໜາດໄປບົນຫາຍັງບໍ່ມາຫາເນາະ ໂພດຫຼາຍຜູ້ບ່າວນີ້ກະໄດ້. ຢ່າເວົ້າເລື່ອງຜູ້ບ່າວ ຈັກໜ້ອຍບໍ່ໄດ້ຜົວ ເຈົ້າດອກວ່າ. ມື້ນີ້ກະບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍ ມາຫຍອກສາວລິກຄືເກົ່າເນາະ ມາຫຍອກສາວລິກກີ້ຄືເກົ່າ. ແຈ່ວກະສູດບ້ານໆເຮົານີ້ແຫຼະ ແຈ່ວຖົ່ວດິນ. ແຈ່ວຖົ່ວດິນ ສູດບ້ານໆ ສູດຜີບອກ ອະລ່ອຍໄມ່ຊ້ຳ ຈຳສູດໄມ່ໄດ້. ວັດຖຸດິບຂອງເຮົາກະມີຖົ່ວດິນເນາະ ຖົ່ວດິນກະຊື້ມາບໍ່ ຫຼືໃນສວນ? ວ້າວ ຊື້ມາ ແລ້ວກະໝາກເຜັດ ປະມານນີ້ ໝາກເຜັດເນາະ ກະທຽມ. ໂອ້ຍ ປົງໄວ້ທົ່ວທີບອີກ ໂອ້ ເປືອງ. ກະທຽມກະໃສ່ປະມານນີ້ ໝາກນາວ ເນາະ. ວັດຖຸດິບຂອງເຮົາກະຊິມີ ແລ້ວກະໝາກເຜັດ ນ້ຳຕານ ໝາກນາວ ຜັກທຽມ ແລ້ວກະຖົ່ວດິນກຳລັງຍ່ອງໆ ອັນນີ້ຊື້ມາເນາະ ເນາະ. ວັດຖຸດິບຂອງເຮົາກະຊິມີປະມານນີ້ເນາະ ແລ້ວກະເຂົ້າໜົມຈີນ ຫຼືວ່າເຂົ້າປຸ້ນເນາະ ນີ້ແຫຼະ 40 ບາດ ແບບບ້ານເຮົານີ້ແຫຼະ. ແລ້ວກະອີ່ຫຍັງອັນນີ້ ໝາກແຂ້ງ ໝາກແຂ້ງ ບ້ານນິດເອີ້ນໝາກແຂ້ງເນາະ ຫຼືວ່າທາງໄທກະໜ້າຈະເອີ້ນໝາກເຂືອພວງ. ຈັກຮອດຂັ້ນໃດແລ້ວ ປາເຮົາກະໄດ້. ມື້ນີ້ກະຢູ່ບ້ານຢູ່ຊ່ອງຄືເກົ່າ ພໍ່ແມ່ພີ່ນ້ອງ. ນີ້ ຜັກນີ້ກະຈາກສວນເພິ່ນເນາະ ຜັກອໍແກນິກ ຜັກທຳມະຊາດ ຜັກປູກເອງ ຜັກເພິ່ນປູກເອງ ຜັກປອດສານພິດເນາະ ຈາກສວນເພິ່ນ. ທຸກແບບປະເພດຜັກນີ້ແບບວ່າບໍ່ຕ້ອງຊື້ນະ ໃນນີ້ຊື້ແຕ່ປາເນາະ ໂຕເຮົາບໍ່ໄດ້ລ້ຽງເອງເນາະ ປາກັບຖົ່ວດິນ. ເພາະວ່າມັນອຸດົມສົມບູນຢູ່ໃນທຸກຢ່າງ ຜັກເລື່ອງອັນນີ້. ຜູ້ສາວທ່າແຕງ ສາວງາມເມືອງທ່າແຕງ ສາວສາວປະຈຳໝູ່ບ້ານ. ສາວລິກອາຍຸຈັກປີແລ້ວ? ອາຍຸປີນີ້ບໍ? ປີນີ້ກະ 27 ປີແລ້ວ ເຖົ້າແລ້ວ 27 ປີເນາະ. ເປັນນ້ອງສາວນິດ 4 ປີເດີ ລາວເປັນລຸ້ນນ້ອງເນາະ ແຕ່ວ່າກັບນິດຫັ້ນຫຼິ້ນໄດ້ກັບທຸກຄົນເນາະ ບໍ່ວ່າຊິອາຍຸໜ້ອຍອາຍຸຫຼາຍ ຫຼິ້ນໄດ້ໝົດເນາະ ຄົນອັດທະຍາໄສດີວ່າຊັ້ນ. ຮັກໃຜກັນເນາະ ກະຮູ້ຈັກກັນເຕີບໄດ໋ ຮູ້ຈັກເຈົ້າຕັ້ງແຕ່ຂ້ອຍອາຍຸຍັງນ້ອຍໆພຸ້ນແຫຼະ ອາຍຸປະມານ 22 23 ພຸ້ນແຫຼະ. ຮູ້ຈັກເຈົ້າ ຮູ້ຈັກກັນຕັ້ງແຕ່ອາຍຸນ້ອຍໆພຸ້ນວ່າ. ເຮົາກໍຈະມາຜັດແນວນີ້ ຜັດອອກແນວນີ້ ມັກຄວາມແບບອັນນັ້ນທໍລະມານຫັ້ນນະ ຕົວເຂົາເອົາອອກແລ້ວບໍ່ມັກ. ມັກແບບມາເຮັດເອງແນວນີ້ ມັກຄວາມລຳບາກວ່າຊັ້ນຊະ. ຄົນຂະຫຍັນຢູ່ທີ່ໄຫນກໍລຳບາກ. ຜັດອອກແນວນີ້ກໍງ່າຍເດີ ນະ ນະ. ໜາວບໍ່ມື້ນີ້ ມາບ້ານໜາວບໍ່? ກະອາກາດເຢັນເນາະ ຊິວ່າໜາວກະບໍ່ໜາວ ພຽງແຕ່ວ່າເຢັນໆ ສີເຢັນໆຊື່ໆ. ມາຮອດປຶບວັດນີ້ເນາະ ຟ້າຮ້ອງປັບໂລດ. ສາວນິດມາອັນນັ້ນ ບ້ານໝູ່ເນາະ ມາທ່າແຕງເທື່ອດຽວເນາະ ພາຍຸເຂົ້າ ພັດວ່າມາຮອດປຶບ ພໍດີຟ້າຮ້ອງປັບ ຝົນຍ້ອຍປັບ. ຝົນຍ້ອຍປຶບ ແຕ່ວ່າຍ້ອຍບໍ່ຫຼາຍເນາະ ແລ້ວກະມື້ນີ້ຫັ້ນດ້ວຍບຸນເນາະ ມື້ນີ້ຫັ້ນດ້ວຍບຸນ ຝົນຕົກໝົດທາງອື່ນ ບໍ່ຕົກແຕ່ທາງເຮົາ. ບໍ່ຫຼາຍໂພດບໍ່ເຮີຍ? ພໍບໍ່? ໄດ້ແລ້ວ. ພໍບໍ່? ອັນນີ້ກະເອົາໄວ້ມື້ໜ້າ ມື້ໃດແຫຼະ. ມື້ໃດມີເທື່ອກະມື້ນັ້ນ. ສູດສາວລິກ ຕຳຖົ່ວດິນກ່ອນ ກ່ອນອື່ນໝົດຕຳຖົ່ວດິນກ່ອນເນາະ. ສິ່ງທີ່ແລກ ຄົນບັກຂາວໆ ບັກງາມໆ ປານນັ້ນ ເຮັດສວນໝອກສວນມັນ ເກັບກາຟົງກາເຟ. ຢ່າດູ ฉัນຄືພາຍນອກນະຈ໊ະ. ฉัນເກັ່ງກວ່ານັ້ນອີກນະຈ໊ະ ເຂົາຕິ. ປ້າເຈົ້າບໍ່ແມ່ນໄໝແລ້ວບໍ່? ໂອ້ ຍັງເຮີ້ຍ ເຈົ້າບໍ່ໃສ່ຜ້າອີກບໍ່ເຮີ້ຍ? ບໍ່ ພໍແລ້ວ. ເອີ ຝາກມັນຫຼົ່ນຫັ້ນແຫຼະ. ບໍ່ແມ່ນປີ້ງໄດ້ຫຼົ່ນ. ສາວລິກ ບໍ່ໜາວນະ ພໍດີນະ. ພໍດີ ພໍດີຢູ່ເນາະ ອາກາດທາງບ້ານເພິ່ນກະພໍດີຢູ່ ບໍ່ໜາວຫຼາຍ ແລະກະບໍ່ຮ້ອນເນາະ ແຕ່ວ່າບ້ານສາວນິດຫັ້ນຢາກອອກຮ້ອນໆແລ້ວເດີ ຢາກອອກສີຮ້ອນໆແລ້ວເນາະ ຊ່ວງເດືອນນີ້ ກຳລັງຫວິດໜາວເນາະ ເຂົ້າສູ່ລະດູຮ້ອນແລ້ວ ແຕ່ວ່າທາງບ້ານເພິ່ນຫັ້ນ ຄັນແມ່ນວ່າລະດູຮ້ອນ ຄືແນວອັນ ຄັນແມ່ນວ່າລະດູຮ້ອນທາງບ້ານນິດຫັ້ນ ທາງບ້ານເພິ່ນຫັ້ນພໍດີຢູ່ ແຕ່ຄັນວ່າທາງບ້ານນິດລະດູໜາວຫັ້ນ ບ້ານເພິ່ນຫັ້ນໜາວຄູນສອງຄູນສາມໄປເລີຍ. ບໍ່ອີ່ຫຼີ. ແຂວງດຽວກັນຢູ່ເນາະ ແຕ່ມັນກະຫ່າງໄກກັນ. ແຂວງດຽວກັນ ແຕ່ວ່າອຳເພີຕ່າງກັນເນາະ ຈັງຫວັດດຽວກັນ ແຕ່ວ່າອຳເພີຕ່າງກັນ ກະຄືນິດຫັ້ນຢູ່ອຳເພີລະມາມເນາະ ຈັງຫວັດເຊກອງແຫຼະ ແຂວງເຊກອງ ຫຼືວ່າເມືອງລະມາມເນາະ ແຕ່ວ່າສາວລິກລາວຢູ່ເມືອງທ່າແຕງນະ ຄົນລະເມືອງເນາະ ເມືອງທ່າແຕງ ແຂວງເຊກອງຄືກັນ ຢູ່ຄົນລະເມືອງ. ມື້ນີ້ນິດກະເດີນທາງມາຫາສາວລິກເນາະ ກະຈຸດປະສົງຫຼັກໆກະຄືມາຫຼິ້ນ ມາທ່ຽວ ມາຣີແລັກ ມາຜ່ອນຄາຍສະໝອງເນາະ. ມາພາຂ້ອຍ ພາໄປໂລດ ແລ້ວກະພາໄປຫົວຈົນເປັນບ້າ. ເນື່ອງຈາກວ່າບໍ່ເຫັນກັນດົນເນາະ ຄິດຮອດຄິດເຖິງ ກະເລີຍວ່າມາຫຼິ້ນມາຢາມກັນ. ຄິດຮອດແລ້ວເນາະ ບໍ່ມີໃຜຢູ່ໃນໃຈສະເໝີ. ແມ່ນ ເພິ່ນກະບໍ່ມີໝູ່ ແລະສາວນິດກະບໍ່ມີໝູ່ເນາະ ໝູ່ກະເອົາລູກເອົາຜົວປະໝົດແຫຼະ ກະເລີຍວ່າມາຫາກັນເນາະ ແຕ່ກະບໍ່ຮູ້ວ່າເຫິງປານໃດແຫຼະ ສາວນິດຊິມີລູກມີຜົວນຳໝູ່ເນາະ ຈັກຊິມີນຳໝູ່ຈັກບໍ່. ຄັນບໍ່ມີກະຄືຊິໄດ້ເລາະທ່ຽວໄປແນວນີ້ນີ້ແຫຼະເນາະ. ຕ້ອງມີຫຼອກ ມັນລຳບາກ. ແຕ່ວ່າຈຸດປະສົງຂອງສາວນິດຫຼັກໆກະຄືມາຫຼິ້ນມາທ່ຽວນຳລາວເນາະ ແລະກະຢາກມາຖ່າຍຄລິບ ຢາກມາຖ່າຍທຳວິຖີຊີວິດທາງບ້ານເພິ່ນແດ່ເນາະ ວ່າເຂົາທຳມາຫາກິນແບບໃດເນາະ ທາງບ້ານເພິ່ນ. ເພິ່ນກະວ່າຊິພາໄປທ່ຽວ ໄປເລາະເບິ່ງຫຼາຍໆບ່ອນເນາະ ເພິ່ນກະວ່າເນາະ ຊິພາໄປບ່ອນຫັ້ນບ່ອນນີ້ເນາະ. ຈັ່ງໃດກະຝາກຕິດຕາມຜົນງານຂອງສາວນິດແດ່ເດີ ຊິພາພີ່ພານ້ອງໄປເບິ່ງໄປຊົມເນາະ ຜູ້ສາວທາງເມືອງທ່າແຕງເປັນຈັ່ງໃດ. ນີ້ແຫຼະນີ້ ຜູ້ສາວເມືອງທ່າແຕງນີ້ຄົນແລກເລີຍນີ້. ສາວງາມປະຈຳໝູ່ບ້ານ. ສາວງາມປະຈຳໝູ່ບ້ານເນາະ ບ້ານທ່າແຕງໃຕ້ ເມືອງທ່າແຕງ ແຂວງເຊກອງເນາະ. ສາວງາມປະຈຳໝູ່ບ້ານ ແລະສາວເຖົ້າ. ໂອເຄ ເອົາ ແລ້ວເຮົາໄປແວັບຕອນກິນເລີຍເນາະ ບັດນີ້ເນາະ. ຕອນສຳເລັດກ່ອນ. ບັດນີ້ປາເຮົາກະສຸກເສັດເປັນທີ່ລຽບຮ້ອຍເນາະ ປາສອງໂຕ ກິນກັບຄອບຄົວຂອງເພິ່ນ. ເຮົາຊິມີຊຸມແຊວແມວໂພງແດ່ໜ້ອຍໜຶ່ງເນາະ ມື້ນີ້ເນາະ. ນີ້ເນາະ ເອົາເລີຍ. ໂອ້ຍ ນີ້ ເປັນຕາແຊບເນາະ. ສຳເລັດເສັດສິ້ນບັດນີ້. ສາວນິດກະມາໃຫ້ກຳລັງໃຈ. ໃຈຈິງຂອງຕົວເອງ. ບໍ່ຢາກໂຊສະເຕັບປານໃດເນາະ ບໍ່ຢາກໂຊສີມືປານໃດວ່າຊັ້ນ. ແຕ່ທີ່ຈິງຫະ ນີ້ວຽກສາວນິດ ນີ້ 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 ຊິໃຫ້ເບິ່ງ. ຫວ່າງກີ້ນີ້ສາວລິກກໍບໍ່ຢູ່ເນາະ ສາວນິດກໍເລີຍແບບຫຍຸ້ງຍາກກັບການຖ່າຍຄລິບ ກໍເລີຍບໍ່ໄດ້ຖ່າຍສີມືຕອນສາວນິດເຮັດເນາະ. ສາວນິດກໍຄືຊອຍປາເນາະ ຊອຍປາເອືອບນ້ຳໝາກນາວເນາະ ໝັກນ້ຳໝາກນາວໄວ້ເນາະ. ນີ້ໝັກໄວ້ ຊຳຊາປາສຸກເນາະ ເຮົາກະຊິມາເຮັດເມນູດິບເນາະນີ້ເນາະ ພັນດິບຫັ້ນນະ ພັນດິບເນາະ. ດັງໄຟຕໍ່ທາງນັ້ນ ວັນນີ້ເປັນຄົນດັງ ກະທະເຮົາກະນີ້ແຫຼະ ນີ້ເຊຟ ກະທະເຊຟ. ເພິ່ນຊື່ລິກເນາະ ຫຼືວ່າລິກກີ້ເນາະ ຊື່ເຕັມຂອງເພິ່ນຄືສາວລິກກີ້ ບໍ່ແມ່ນຄູກີ້ເດີ ຄົນລະຄົນເນາະ. ຄູກີ້ຫັ້ນກໍຄືສາວກີ້ຊື່ໆເນາະ ແຕ່ວ່າ ນີ້ລິກກີ້ ຄົນນີ້ລິກກີ້ເນາະ ລິກກີ້ ມີລິກນຳທາງໜ້າເນາະ ສາວລິກກີ້. ເອົາ ແຊບໆເດີ ແຊບໆເດີ ບໍ່ແຊບນີ້ບໍ່ໄດ້ຜົວນຳເຂົາໃດ໋ ເວົ້າຫຍອກເນາະ. ແຊບຢູ່ແລ້ວ ຄົນກະບັກງາມໆໜຶ່ງ ຄົນເຮັດກິນ ເບິ່ງໜ້າແມ່ຄົວບາດນີ້. ແຈ່ວເຮົາກະ ອັນນັ້ນສູດເຮົາເນາະ ສູດບໍ່ຄືໃຜ ສູດບໍ່ຄືໃຜ ສູດບໍ່ຄືໃຜ. ເຮົາເຮັດຈັ່ງຊີ້ ໃຫ້ມັນຫອມ ເຮົາເຮັດແນວນີ້ ມັນກະຫອມດີ ເຂັ້ມຂຸ້ນດີ. ສາວນິດຊິໄດ້ມາຮຽນເຮັດແຈ່ວນຳສາວລິກນີ້ແຫຼະ ຈັ່ງວ່າ ຮອດວາລະການກິນແລ້ວບັດນີ້ເດ້ ສາວລິກ ນີ້ແຫຼະ ຢູ່ແບບບ້ານໆເຮົານີ້ແຫຼະເນາະ ແບບງ່າຍໆ ງ່າຍໆ ສະບາຍໆໂລດນະ. ໃສ່ແຈ່ວວາຊາບິ. ເອົ້າ ຂ້ອຍບໍ່ເປັນເຮັດຫັ້ນ. ໂອ້ ໂອເຄ ດຽວສາວນິດຈັດການ. ໂອ້ ມາ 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 ມາກິນເຂົ້ານຳກັນເດີ ພໍ່ແມ່ພີ່ນ້ອງເອີຍ. ກິນເຂົ້າບ້ານສາວລິກກີ້ເນາະ. ນີ້ກະເອື້ອຍອ້າຍນ້ອງເພິ່ນ ພີ່ນ້ອງເພິ່ນເນາະ ພໍ່ແມ່ພີ່ນ້ອງເນາະ ມາກິນເຂົ້າສາມັກຄີນຳກັນເດີ. ເອົາ ເອີ້ນ FC ກິນເຂົ້າແດ່. ມາເດີ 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 FC ທຸກຄົນ ມາເດີ ກິນເຂົ້ານຳກັນເດີ. ບັດນີ້ມາກິນເຂົ້ານຳກັນເດີ. ດຽວສາວນິດກະຊິໄດ້ຂໍປິດຄລິບກ່ອນເນາະ ແລ້ວພໍ້ກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ຂໍກິນເຂົ້າແລງກ່ອນເນາະ ເພາະວ່າໄປເລາະມາເໝິດມື້ ບໍ່ທັນໄດ້ກິນເຂົ້າເນາະ ກຳລັງຊິມາກິນເຂົ້າ. ມາກິນເຂົ້າແລງແຊບໆນຳກັນເດີພີ່ນ້ອງ.